ຮັບຮອງນຳໃຊ້ໃບຢັ້ງຢືນຖານະທາງການຄຳ, ຫຼັກຊັບຄ້ຳປະກັນຂອງທະນາຄານຄຳລາວຢ່າງເປັນທາງການ. ພິທີຖະແຫຼງຂ່າວການຮັບຮອງນຳໃຊ້ໃບຢັ້ງຢືນຖານະທາງການຄຳ, ຫຼັກຊັບຄ້ຳປະກັນຂອງທະນາຄານຄຳລາວ ໃນການຈົດທະບຽນນຳກົມຄຸ້ມຄອງຊັບສິນແຫ່ງລັດ ໄດ້ຈັດຂຶ້ນໃນວັນທີ 21 ມີນາ 2025 ໂດຍການເປັນປະທານຂອງທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ ແລະ ໃຫ້ກຽດເຂົ້າຮ່ວມໂດຍທ່ານ ອະລຸນ ບຸນຍົງ ຮອງຜູ້ວ່າການທະນາຄານແຫ່ງ ສປປ ລາວ, ທ່ານ ພຸດທະສິນ ເຮືອງທະວົງ ຫົວໜ້າກົມຄຸ້ມຄອງຊັບສິນແຫ່ງລັດ, ທ່ານປະລິນຍາເອກ ຈັນທອນ ສິດທິໄຊ ຜູ້ອຳນວຍການໃຫຍ່ທະນາຄານຄຳລາວ ພ້ອມດ້ວຍບັນດາຜູ້ເຂົ້າຮ່ວມຈາກບັນດາກົມອ້ອມຂ້າງກະຊວງການເງິນ, ສະພາບໍລິຫານທະນາຄານຄຳ, ຄະນະບໍລິຫານທະນາຄານຄຳລາວ, ບັນດາຄະນະທຸລະກິດ ແລະ ສະຖາບັນການເງິນ. ທ່ານ ພຸດທະສິນ ເຮືອງທະວົງ ຫົວໜ້າກົມຄຸ້ມຄອງຊັບສິນແຫ່ງລັດໄດ້ກ່າວວ່າ, ກົມຄຸ້ມຄອງຊັບສິນແຫ່ງລັດເຫັນດີຈົດທະບຽນຢັ້ງຢືນຖານະທາງການຄຳຂອງທະນາຄານຄຳລາວ ເຂົ້າໃນປຶ້ມທະບຽນຂອງກະຊວງການເງິນ ແລະ ບັນທຶກການຢັ້ງຢືນການຊຳລະໃຊ້ແທນໜີ້ເຂົ້າໃນລະບົບເອເລັກໂຕຣນິກຂອງກະຊວງການເງິນ ເພື່ອເຮັດໃຫ້ໃບຢັ້ງຢືນຖານະທາງການຄຳຂອງທະນາຄານຄຳລາວມີຄຸນຄ່າທາງດ້ານກົດໝາຍ ແລະ ສາມາດນຳໃຊ້ເປັນຫຼັກຊັບຄ້ຳປະກັນຕາມກົດໝາຍໄດ້, ເຊິ່ງໃນການຈົດທະບຽນເອກະສານແຕ່ລະຄັ້ງ, ທະນາຄານຄຳລາວຈະຕ້ອງໄດ້ຊຳລະຄ່າທຳນຽມສອດຄ່ອງຕາມລະບຽບກຳນົດໄວ້. ໃບຢັ້ງຢືນຂອງທະນາຄານຄຳເປັນຫຼັກຊັບຄ້ຳປະກັນຂອງທະນາຄານຄຳລາວ ຈະສະໜັບສະໜູນໃນການເພີ່ມຄວາມສະດວກສະບາຍ ແລະ ອຳນວຍຄວາມສະດວກໃຫ້ແກ່ບຸກຄົນ ແລະ ນິຕິບຸກຄົນ ໃນການເຂົ້າເຖິງສິນເຊື່ອເພື່ອການໝູນວຽນທຶນ, ອັນເປັນການຊ່ວຍເສີມສະພາບຄ່ອງທາງດ້ານການເງິນ, ກໍຄືທຸລະກິດໃຫ້ມີຂີດຄວາມສາມາດຫຼາຍຂຶ້ນ. ໃນພິທີ, ທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ ກໍໄດ້ມີຄຳເຫັນວ່າ, ການຈົດທະບຽນໃບຢັ້ງຢືນຖານະທາງການຄຳຂອງທະນາຄານຄຳລາວ ເຂົ້າໃນປຶ້ມທະບຽນຂອງກະຊວງການເງິນ ແລະ ບັນທຶກການຢັ້ງຢືນການຊຳລະໃຊ້ແທນໜີ້ເຂົ້າໃນລະບົບເອເລັກໂຕຣນິກຂອງກະຊວງການເງິນ ເພື່ອເຮັດໃຫ້ໃບຢັ້ງຢືນຖານະທາງການຄຳຂອງທະນາຄານຄຳລາວມີຄຸນຄ່າທາງດ້ານກົດໝາຍ ແລະ ສາມາດນຳໃຊ້ເປັນຫຼັກຊັບຄ້ຳປະກັນຕາມກົດໝາຍໄດ້, ເຊິ່ງຖືວ່າເປັນໝາກຜົນໃຫຍ່ຂອງທະນາຄານຄຳລາວ. ການນຳສະເໜີຜະລິດຕະພັນການບໍລິການດັ່ງກ່າວນີ້ ຈະເປັນການເພີ່ມອີກຊ່ອງທາງໜຶ່ງໃນການເຂົ້າເຖິງແຫຼ່ງທຶນຂອງຜູ້ທີ່ຕ້ອງການແຫຼ່ງທຶນ ເຂົ້າມາພັດທະນາອຸດສາຫະກຳຄຳໃນ ສປປ ລາວ ໃຫ້ນັບມື້ນັບຂະຫຍາຍຕົວ. ໃບຢັ້ງຢືນຖານະທາງການຄຳເປັນຫຼັກຊັບຄ້ຳປະກັນທີ່ສາມາດຂຶ້ນທະບຽນ ແລະ ນຳໃຊ້ໄດ້ສຳລັບບັນດາທະນາຄານທຸລະກິດ ແລະ ສະຖາບັນການເງິນໃນ ສປປ ລາວ. ໃບຢັ້ງຢືນຖານະທາງການຄຳເປັນເອກະສານສຳຄັນໃນຮູບແບບການຄ້ຳປະກັນດ້ວຍອະສັງຫາລິມະຊັບ, ເຊິ່ງຖືເປັນການຊວດຈຳໃຫ້ແກ່ບັນດາທະນາຄານ ແລະ ສະຖາບັນການເງິນຕ່າງໆໃນ ສປປ ລາວ, ພ້ອມມີຜົນສັກສິດທາງດ້ານກົດໝາຍ ແລະ ຖືກຮອງຮັບຢ່າງເປັນທາງການ.